ຂຶ້ນເມືອ ມາຖາມຊື່ກັນບໍ່ຈັກ. ຍໍຂັນແດ່. ໄປກະເຈົ້າໄປເກີດບ່ອນມີຄວາມສຸກແຫຼະ ມັນມີຂອງມີຄ່າຫຍັງ. ເຈົ້າກັບຄືນມາໄປທາງໃດກໍໃຫ້ລົງມາໄດ້ ບໍ່ໃຫ້ໄປຫຼວງໄປເລີຍໄດ້ ກັບມາເຮືອນມາຊານຫາລູກຫາເມຍຫາຫຼານຫາຫຼານ. ການຂອງເຂົາ ຄືກັນກັບແມ່ເອ ຄືກັນ ເຊັ່ນທີ່ອອກໄດ້ອອກໄປວຽກ ໂອ້ຍ ໄປເອີ້ນນະ ບໍ່ ເພື່ອນມາ ເພື່ອນມາ ມີເຂົາເລີຍ ເທື່ອລາວຍັງຫັນໃຈ ຄືຍັງເຮັດມາຍັງເຂົາຢູ່ ເຮົາໄປນະ ເອີ ເຮົານະ ເຮົາບໍ່ໄດ້ເອີ້ນເຂົາ ເອີ້ນເຂົາບໍ່ແກ້ມັນກໍສູ້ ຕອນເຂົາກໍຂຶ້ນລົດໂຮງໝໍແມ່ເອີ້ນແລ້ວ ເຂົາຊິລົງມາສົ່ງລາວແມ່ກໍເຂົາເລີຍແລ້ວ ເຂົາມາ ກໍມືກໍເອີ ມາ ໄປ ມາແຕ່ສະຫວັນເລີຍ ຂຶ້ນມາເອົາໄປເລີຍ. ມາ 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 ລູກເຕົ້າຮັບຮອງ ລູກເມຍຮັບຮອງ ບໍ່ແມ່ນຂີ້ຮ້າຍ ບໍ່ແມ່ນຂີ້ດ່າຂີ້ຊັງ. ເອົາ ເອົາ ເອົາໂທລະສັບໄປຫຼິ້ນ ໂອ້ຍ ຊິຫຼິ້ນໂທລະສັບຢູ່ກໍໄດ້. ເອີຍ ລູກເຕົ້າລູກເມຍບໍ່ໄດ້ໃຫ້ໄປໄດ້ ວ່າມາເດີ ຮັກແພງຢູ່ ກັບຄືນມາເດີພໍ່ເອີຍ ມາຢູ່ ເຮົາກໍບໍ່ແມ່ນນະ. ມີມາຂະໜາດ ມາປະອັນນີ້ນະ ອະໄພກູເດ້. ໃນຖົງໃນຕີນນັ້ນເດ້ນະ ຂອງສຳຄັນນະວ່າຊັ້ນ ຖົງເງິນຖົງຄຳ. ໂອ້ຍ ກະເປົາເພິ່ນນັ້ນແຫຼະຫ້ອຍໄວ້ ຂອງອ້າວຫັ້ນແຫຼະ. ລາວມີຫຍັງຢູ່ໃນຫັ້ນ? ໂອ້ຍເນາະ ມີແຕ່ບິນເລກວ່ານັ້ນນະ. ເປີດເບິ່ງດູຫາເອື້ອຍ ບິນເລກນະ. ມັນຄືຫຼາຍ ມີບິນດຽວບໍ່ຈັກອັນນີ້. ເຮີ້ຍ ມີ ຫຼາຍໃບ ໂອ້ຍ ໃບບິນເກົ່າລາວ. ໂອ້ ສອງສາມບິນພຸ້ນໃດ໋. ສົງໄສເລກເພິ່ນຖືກແລ້ວນີ້ ເພິ່ນວ່າ ໂອ້ ດຽວດາວ່ານີ້. ລາວດຽວ ລາວດຽວ ເລກລາວເອົາໄວ້ເດ້ນີ້ນະ. ເລກລາວດຽວ. ເອົາ ເຂົ້າຮີບເຂົ້າເມມເປັນທີ່ຮຽບຮ້ອຍແລ້ວເນາະ. ອາວມຸນ ເປັນນ້ອງຊາຍຂອງພໍ່ແມ່ຄອມນີ້ແຫຼະ ນ້ອງຊາຍຄິງໆ. ມື້ນີ້ເພິ່ນໄດ້ເສຍຊີວິດແລ້ວເນາະ ດ້ວຍພະຍາດເພິ່ນເອງຫັ້ນແຫຼະ ເຈັບໃນທ້ອງ ເປັນກະທັນຫັນເນາະ ມື້ໜຶ່ງສອງມື້ ເປັນມື້ໜຶ່ງສອງມື້ ກະເລີຍລູກຫຼານກະພາໄປຫາໝົດຫາໝໍ ປິ່ນປົວສຸດຄວາມສາມາດແຫຼະພີ່ນ້ອງເອີຍ. ແຕ່ກະບໍ່ສາມາດຢື້ຊີວິດອາວເພິ່ນໄວ້ໄດ້ເນາະ. ມາຮອດ 14 ໂມງ 30 ນາທີ ມື້ນີ້ກະຖືວ່າອາວເພິ່ນກະໄດ້ຈາກລູກຫຼານໄປແບບບໍ່ມີວັນຫວນຄືນ. ກະຂໍໃຫ້ອາວໄປສູ່ສຸຄະຕິ ເກີດບ່ອນດີເທິງສຸກເນາະ ຂຶ້ນສະຫວັນຊັ້ນຟ້າພຸ້ນເດີ ອາວເດີ. ຕອນມາແມ່ຄອມກະຖ່າຍຄລິບກໍແທບຊິບໍ່ໄດ້ເວົ້າຫຍັງເລີຍເນາະ ເວົ້າບໍ່ອອກ. ມັນເປັນແບບທຳໃຈບໍ່ໄດ້ເນາະ ມັນໄວເກີນ ປຸບປັບເລີຍ. ຫາກະຮູ້ຂ່າວມື້ນີ້ວ່າເພິ່ນໄປໂຮງໝໍ ພັດພໍໂທຖາມອາຜູ້ເປັນເມຍຂອງເພິ່ນ ພັດວ່າລົດໂຮງໝໍຊິມາສົ່ງແລ້ວ ແພດໝໍເອົາບໍ່ໄດ້ແລ້ວວ່າຊັ້ນ. ແມ່ຄອມກໍຍັງຢູ່ໃນຊ່ວງທຳໃຈບໍ່ໄດ້ຄືກັນເນາະ ເພາະວ່າເພິ່ນກໍປຽບເໝືອນພໍ່ຜູ້ທີສອງເນາະ ເປັນນ້ອງ ຂອງພໍ່ຄອມ ເປັນນ້ອງຂອງອັນພໍ່ຂອງເຮົາເອງເນາະ ນ້ອງຄິງໆ ແມ່ດຽວກັນ. ມື້ນີ້ກໍເປັນຄືນທຳອິດເນາະ ທີ່ອາວກັບມານອນເຮືອນນອນຊານ ພ້ອມດ້ວຍກັບການຈາກໄປແບບບໍ່ມີວັນຫວນຄືນ ພີ່ນ້ອງເອີຍ.